ສະບາຍດີທ່ານຜູ້ຊົມ, ກໍຄືດັ່ງທີ່ພວກເຮົາຮູ້ກັນແລ້ວວ່າ ມື້ນີ້ທາງທີມງານອອນລາຍໜັງສືພິມວຽງຈັນໃໝ່ ວຽງຈັນທຸລະກິດສັງຄົມ ຂອງພວກເຮົາຈະນຳທ່ານຜູ້ຊົມໄປຕິດຕາມພາບບັນຍາກາດຂອງການຈັດກິດຈະກຳວັນຜູ້ບໍລິຈາກເລືອດໂລກປີ 2025 ຢູ່ທີ່ສູນການຄ້າໄອເຕັກມໍ. ພວກເຮົາໄປຕິດຕາມພາບບັນຍາກາດນຳກັນເລີຍວ່າ ມື້ນີ້ຈະມີພາບບັນຍາກາດຄືແນວໃດ. ໂອກາດດຽວກັນນີ້ ທ່ານປະທານອົງການກາແດງລາວກໍໄດ້ກ່າວເຖິງຈຸດປະສົງ ລະດັບຄາດໝາຍໃນການຈັດກິດຈະກຳວັນຜູ້ບໍລິຈາກເລືອດໂລກວ່າເປັນຄືແນວໃດ. ການຈັດກິດຈະກຳກ່ຽວກັບວັນບໍລິຈາກເລືອດໂລກໃນມື້ນີ້ ຖືວ່າເປັນກິດຈະກຳໜຶ່ງທີ່ໝູນວຽນຄົບຮອບມາ 21 ປີ ຂອງແຕ່ລະປີ ພວກເຮົາໄດ້ຖືເອົາວັນດັ່ງກ່າວນີ້ເປັນວັນສະເຫຼີມສະຫຼອງກໍວ່າແມ່ນ. ການຈັດກິດຈະກຳກໍເພື່ອເປັນການຂອບອົກຂອບໃຈ ສະແດງຄວາມຮູ້ບຸນຄຸນຕໍ່ຜູ້ທີ່ບໍລິຈາກເລືອດໃຫ້ກັບສັງຄົມ ຫຼືວ່າໃຫ້ກັບຄົນເຈັບ ແລະ ພ້ອມກັນນັ້ນກໍຍັງຈຸດປະສົງກໍແມ່ນເພື່ອເປັນການປຸກລະດົມໃຫ້ປະຊາຊົນ ຫຼືວ່າຄົນໃນທົ່ວສັງຄົມ ໃຫ້ຫັນມາປະກອບສ່ວນໃນການບໍລິຈາກເລືອດແບບສະໝັກໃຈ ໂດຍບໍ່ຮຽກຮ້ອງສິ່ງຕອບແທນເນາະ ເພື່ອເຮັດແນວໃດກໍແມ່ນໄປຊ່ວຍເຫຼືອກອບກູ້ເອົາຊີວິດຂອງຜູ້ທີ່ເຈັບປ່ວຍ ທີ່ເກີດຈາກອຸບັດຕິເຫດບໍ ຫຼືວ່າເກີດຈາກບັນຫາຕ່າງໆທາງດ້ານສຸຂະພາບທີ່ມີຕ້ອງການເລືອດ. ແລະ ນອກຈາກນັ້ນນີ້ກໍຢາກຮຽກຮ້ອງມາຍັງໃຫ້ພໍ່ແມ່ປະຊາຊົນໃນທົ່ວສັງຄົມຫັ້ນແຫຼະ ໃຫ້ມາບໍລິຈາກເລືອດຊ່ວຍຢູ່ໃນສັງຄົມນີ້. ບໍ່ແມ່ນວ່າຈະຖ້າວ່າ ໂອ້ ເຮົາຈະຈັດກິດຈະກຳແລ້ວຈຶ່ງມາບໍລິຈາກ, ບໍ່ແມ່ນ. ເຮົາສາມາດໄປບໍລິຈາກໄດ້ຢູ່ໃນແຕ່ລະບ່ອນທີ່ພວກເຮົາມີໜ່ວຍງານຂອງເລືອດ ຫຼືວ່າສະຖາບັນເລືອດແຫ່ງຊາດຢູ່ບັນດາແຂວງ ບັນດາເມືອງກໍມີເນາະ ເພື່ອວ່າເຮົາບໍລິຈາກໄປແລ້ວ ເລືອດນີ້ກໍແມ່ນບໍ່ໄດ້ເອົາໄປໃສດອກ ກໍແມ່ນເອົາເພື່ອໄວ້ໃຫ້ຊ່ວຍເຫຼືອຄົນເຈັບ ຫຼືວ່າລູກຫຼານຂອງຕົນເອງຫັ້ນແຫຼະ. ພິເສດນີ້ ຖ້າວ່າຜູ້ໃດບໍລິຈາກເລືອດແລ້ວ ພວກເຮົາຈະອອກບັດໃຫ້ ໃນເວລາທີ່ຕ້ອງການເລືອດ ມີຍາດຕິພີ່ນ້ອງບໍ ຫຼືວ່າຜູ້ເຈັບປ່ວຍທີ່ວ່າຍາດໃກ້ຊິດທີ່ແພດບອກຕ້ອງການເລືອດ ແມ່ນເອົາບັດນັ້ນລະໄປຍື່ນເອົາຢູ່ໃນບ່ອນສູນເລືອດ ບ່ອນທີ່ຢູ່ຫັ້ນ ແລະແມ່ນພວກເຮົາຊິໃຫ້ບຸລິມະສິດ ຖືວ່າຈັດເລືອດໃຫ້ກ່ອນເນາະ. ອັນນີ້ກໍແມ່ນທີ່ວ່າມັນດີສຳລັບພວກເຮົາ ແລະພ້ອມກັນນັ້ນ ແລ້ວກໍບໍ່ຕ້ອງໃຫ້ວິຕົກກັງວົນວ່າ ໂອ້ ບໍລິຈາກເລືອດອອກໄປແລ້ວ ຢ້ານວ່າຊິສົ່ງຜົນບໍ່ດີຕໍ່ສຸຂະພາບ ອັນນີ້ແມ່ນບໍ່ມີເນາະ. ເພາະວ່າການບໍລິຈາກເລືອດນີ້ ກ່ອນຈະບໍລິຈາກ ກ່ອນຈະເອົາເລືອດອອກ ແມ່ນພວກເຮົາໄດ້ກວດຕາມຂັ້ນຕອນ ເຊັກເບິ່ງຢ່າງຄັກແນ່ ກວດກາຄັກແນ່ ວິເຄາະວິໄຈວ່າເຮົາເອົາອອກໄດ້ບໍ່ ມີພະຍາດບໍ່ ຈັ່ງຊີ້ເດ້ ມັນກໍຈຶ່ງເອົາອອກໄດ້. ແລ້ວສຸຂະພາບເຮົາແຂງແຮງ ເຮົາກໍຈຶ່ງເອົາອອກໄດ້. ຖ້າວ່າເຮົາສຸຂະພາບບໍ່ແຂງແຮງ ມີພະຍາດພະເຍົາ ເຮົາກໍເອົາອອກບໍ່ໃຫ້ກໍໄດ້. ເຈົ້າ ຂອບໃຈຫຼາຍໆ. ແລະນັ້ນກໍແມ່ນພາບບັນຍາກາດຂອງການຈັດກິດຈະກຳວັນຜູ້ບໍລິຈາກເລືອດໂລກໃນປີ 2025 ນີ້ເນາະ. ແລະສຳລັບທ່ານໃດທີ່ພາດໂອກາດໃນການເຂົ້າຮ່ວມກິດຈະກຳ ຫຼືມາຮ່ວມປະກອບສ່ວນໃນການບໍລິຈາກເລືອດໃນຄັ້ງນີ້ ທ່ານກໍສາມາດໄປບໍລິຈາກເລືອດໄດ້ທີ່ສະຖາບັນເລືອດແຫ່ງຊາດ ອົງການກາແດງລາວ ຫຼືຢູ່ສູນເລືອດແຫ່ງຊາດຂອງແຕ່ລະແຂວງທີ່ໃກ້ບ້ານທ່ານ. ແລະທ່ານໃດທີ່ບໍ່ທັນປະກອບສ່ວນບໍລິຈາກເລືອດໃນໄລຍະຜ່ານມາ ນັບແຕ່ມື້ນີ້ເປັນຕົ້ນໄປ ກໍສາມາດບໍລິຈາກເລືອດໄດ້ແຕ່ດຽວນີ້ເປັນຕົ້ນໄປ ເພື່ອຊ່ວຍເຫຼືອສັງຄົມ ແລະເພື່ອຄົນທີ່ເຂົາລໍຄອຍຄວາມຫວັງຈາກພວກເຮົາຢູ່. ຂໍຂອບໃຈ.